ສະບາຍດີຈ້າ, ມື້ນີ້ກໍຊິມາເຮັດເອາະຫຼາມຊີ້ນໝູແຫ້ງ. ມີໃຜເຄີຍກິນເມນູນີ້ຢູ່ບໍ່ນໍ? ເມນູເອາະຫຼາມຊີ້ນໝູແຫ້ງກໍເປັນເມນູບ້ານໆຂອງເຮົາ. ເມນູນີ້ບອກໄດ້ເລີຍວ່າແຊບຄັກແຊບແນ່ເດີ. ມາເລີ່ມລົງມືເຮັດກັນເລີຍ. ຂັ້ນຕອນແລກເຮົາກໍຊິເອົາຊີ້ນໝູແຫ້ງ ເອົາມາຫັ່ນໃຫ້ມັນເປັນຕອນນ້ອຍໆ ພໍດີຄຳຫັ້ນນາ ມັນຈັ່ງກິນສະບາຍ. ແຕ່ບາງຄົນເພິ່ນກໍຊິເຮັດເປັນຕອນໃຫຍ່ໆເລີຍ ກໍແລ້ວແຕ່ເນາະ ສູດໃຜສູດມັນ ຜູ້ໃດມັກແບບໃດກໍເຮັດແບບນັ້ນນະເນາະ. ຫັ່ນຊີ້ນໝູແລ້ວ ເຮົາກໍຊິມາຕໍ່ຫັ່ນໝາກເຂືອອີກເດ້. ໝາກເຂືອກໍແລ້ວແຕ່ຜູ້ມັກຄືກັນເນາະ, ຜູ້ໃດມັກໃສ່ໜ່ວຍໜຶ່ງສອງພຽງ, ບາງຄົນກໍມັກໜ່ວຍໜຶ່ງສາມພຽງສີ່ພຽງ ກໍຫັ່ນໄປ ແລ້ວແຕ່ຄວາມຖະໜັດຂອງໃຜມັນເນາະ. ເມນູເອາະຫຼາມຊີ້ນໝູແຫ້ງ ເຮົາກໍຊິມີຊີ້ນໝູແຫ້ງ, ໝາກເຂືອ, ຜັກອີ່ຕູ່ ແລ້ວກໍຕົ້ນຫອມ ແລ້ວກໍເຫັດຫູໜູ. ພໍແຕ່ຫັ່ນໝາກເຂືອແລ້ວ ເຮົາກໍຊິມາຕໍ່ດ້ວຍການຫັ່ນເຫັດຫູໜູ. ບ້ານຂ້ອຍເອີ້ນວ່າເຫັດຫູໜູ ແລະ ບ້ານທຸກຄົນໄດ້ເອີ້ນວ່າເຫັດອີ່ຫຍັງນໍ? ເຫັດຫູໜູເຮົາກໍຊິຫັ່ນດອກໜຶ່ງອອກເປັນສອງສາມພຽງ, ເຮົາຊິບໍ່ໃສ່ເປັນດອກໃຫຍ່ໆ ເພາະວ່າເວລາກິນມັນຈັ່ງກິນສະບາຍ. ເມນູນີ້ກໍເຫິງໆເຮັດກິນເທື່ອໜຶ່ງເດ້. ເມນູເອາະຫຼາມຊີ້ນໝູແຫ້ງ ບາງຄົນເພິ່ນກໍຊິເຮັດຕ່າງຈາກຂ້ອຍເດີ ເພາະວ່າຊິເຮັດບໍ່ຄືກັນ ແລ້ວແຕ່ສູດໃຜສູດມັນ. ແຕ່ຂ້ອຍນີ້ຄືສູດມົ້ວຊົ່ວ. ຫັ່ນເຫັດຫູໜູແລ້ວກໍຊິມາຕໍ່ດ້ວຍຕົ້ນຫອມ ຫຼືວ່າຜັກຫອມບົ່ວບ້ານເຮົານັ້ນເອງ. ຂ້ອຍກໍຊິຫັ່ນເອົາແຕ່ຫົວມັນກ່ອນເນາະ ເພາະວ່າຂ້ອຍຊິເອົາໄປຕົ້ມໃສ່ກັບບັກເຂືອ ໃສ່ກັບຊີ້ນໝູ. ໃບຕົ້ນຫອມເຮົາກໍຊິເອົາໄວ້ໃສ່ນຳຫຼັງຕອນທີ່ເຮົາຊິປົງໝໍ້ຫັ້ນນາ. ແລ້ວກໍຊິມາຕໍ່ດ້ວຍການຫັ່ນຜັກຊີ. ຜັກຊີຂ້ອຍກໍຊິຫັ່ນເປັນຂັ້ນນ້ອຍໆ ນ້ອຍໆ ເອົາພໍດີສົດຫັ້ນນາ ມັນຈັ່ງແຊບ ພໍດີເອົາຄຳເຂົ້າຍຸບ. ຫັ່ນຜັກຊີແລ້ວກໍຊິມາຕໍ່ດ້ວຍໃບຜັກຫອມບົ່ວອີກ ກໍຊິຫັ່ນເປັນຂັ້ນເປັນຂັ້ນ ຫັ່ນເປັນຂັ້ນພໍດີສອງສາມຂໍ້ມືນີ້ເດ້ເນາະ ມັນກໍພໍດີງາມ. ເວລາເຮົາໄປກິນມັນຍຸບລົງ ເຮົາກໍເອົາຄຳເຂົ້າຍຸບງ່າຍ ສົດໃສ່ບ່ວງກໍງ່າຍ. ແລ້ວກໍຊິມາເດັດໃບຜັກອີ່ຕູ່ເລີຍເດ້. ຜັກອີ່ຕູ່ກໍໄດ້ມາຫຼາຍໆ ຂ້ອຍຂໍຊື້ເພິ່ນມັດໜຶ່ງ ແຕ່ວ່າເພິ່ນໃຫ້ຂ້ອຍມາສອງມັດ. ແມ່ຄ້າເພິ່ນກໍໃຈດີໃຈດີເນາະ ຂອບໃຈຫຼາຍໆເດີແມ່ຄ້າ ທີ່ໃຫ້ຜັກອີ່ຕູ່ຂ້ອຍມາຫຼາຍໆ. ຂ້ອຍກໍມັກຜັກອີ່ຕູ່ຢູ່ເດ້ພີ່ນ້ອງເອີຍ ກໍຊິໃສ່ຫຼາຍໆໂລດ ໃສ່ຫຼາຍກໍຫອມຫຼາຍ ໃສ່ໜ້ອຍກໍຫອມໜ້ອຍເນາະ. ພໍແຕ່ປິດຜັກອີ່ຕູ່ແລ້ວ ຂ້ອຍກໍຊິມາປອກຫົວຫອມແດງ ຫົວຫອມແດງກໍໃສ່ໄປນຳອີກເດ້ ມັນຈັ່ງຫອມທຸກຄົນເອີຍ. ແຕ່ຂ້ອຍກໍບໍ່ຮູ້ວ່າຄົນອື່ນເພິ່ນເຮັດ ເພິ່ນຊິໃສ່ຫົວຫອມແດງຄືຂ້ອຍຢູ່ບໍ່ ແຕ່ຂ້ອຍນີ້ຊິໃສ່ເລີຍ ເພາະວ່າສູດມົ້ວຊົ່ວຂອງຂ້ອຍເນາະ ໃສ່ທຸກຢ່າງທີ່ວ່າເປັນຫອມ. ຂັ້ນຕອນທີ່ຍາກທີ່ສຸດກໍຄືຂັ້ນຕອນປອກຫົວຫອມບົ່ວນີ້ແຫຼະທຸກຄົນເອີຍ. ມີໃຜເປັນຄືຂ້ອຍແດ່? ປອກຫົວຫອມບົ່ວຍາມໃດນີ້ນ້ຳຕາແຕກນ້ຳຕາແຕນ ສ່ຳວ່າຄົນໄຫ້ພຸ້ນໃດ໋. ບໍ່ແມ່ນວ່າເວົ້າເດ້ທຸກຄົນເອີຍ ຖ້າຂ້ອຍໄດ້ປອກຍາມໃດນີ້ ຂ້ອຍໄຫ້ຄູ່ເທື່ອ. ປອກຫົວຫອມບົ່ວນີ້ ຜູ້ໃດເປັນຄືຂ້ອຍແດ່? ພໍແຕ່ປອກຫົວຫອມບົ່ວແລ້ວ ກໍຊິຕຽມຫາຂ້າງໝໍ້ແລ້ວບັດນີ້. ເວົ້າເລື່ອງເຮັດແນວກິນແນວຢາກນີ້ ແຕ່ລະຄົນນີ້ຊິໃຊ້ສູດບໍ່ຄືກັນເດ້ເນາະ ເພາະວ່າການເຮັດອາຫານນີ້ ບາງຄົນນີ້ຊິໃສ່ເຄື່ອງປຸງ ຫຼືວ່າໃສ່ອີ່ຫຍັງ ມັນຊິແຕກຕ່າງກັນຫັ້ນນາ. ຂ້ອຍເຊື່ອວ່າຫຼາຍໆຄົນນີ້ທີ່ເຮັດເມນູດຽວກັນ ແຕ່ວ່າໃສ່ເຄື່ອງປຸງ ຫຼືວ່າສ່ວນປະສົມນີ້ບໍ່ຄືກັນຈັກຄົນ. ພໍແຕ່ຂ້າງໝໍ້ ໝໍ້ພົດແລ້ວ ເຮົາກໍຊິມາເອົານີ້ແຫຼະ ສ່ວນປະສົມຂອງເຮົາ ສ່ວນປະກອບຂອງເຮົານີ້ແຫຼະ ລົງໄປໃນໝໍ້ໂລດເນາະ. ໝໍ້ກໍເລີ່ມເດືອດໜ້ອຍໜຶ່ງ ຂ້ອຍກໍຊິໃສ່ແນວແຊບໆລົງໄປເດ້. ຖ້າບໍ່ໃສ່ກໍຄືບໍ່ແຊບ ແລ້ວກໍຄືນ້ຳປາຮ້າ ຫຼືວ່ານ້ຳປາແດກຂອງເຮົານັ້ນເອງ. ແລ້ວຂ້ອຍກໍຊິມາຕາມໄປດ້ວຍແປ້ງນົວ ແປ້ງນົວ ຫຼືວ່າຜົງຊູລົດຫັ້ນແຫຼະເນາະ. ຜົງຊູລົດ ຫຼືວ່າແປ້ງນົວນີ້ກໍໃສ່ໜ້ອຍກໍແຊບໜ້ອຍ ໃສ່ຫຼາຍກໍແຊບຫຼາຍ ຄັນບໍ່ໃສ່ກໍຄືບໍ່ແຊບແລ້ວນະ. ພໍແຕ່ຂ້ອຍຕົ້ມສຸກແລ້ວ ຂ້ອຍກໍຊິເອົາມາຕຳກ່ອນໃດ໋. ຂ້ອຍກໍຊິຕຳໃຫ້ເຄື່ອງໃຫ້ມັນເຂົ້າກັນຫັ້ນນາ ພໍແບບວ່າບໍ່ມົນປານໃດ ໃຫ້ມັນແບບເຂົ້າກັນ ແລ້ວກໍຊິເອົາໄປຕົ້ມອີກ. ສູດເມນູເອາະຫຼາມຊີ້ນໝູແຫ້ງຂອງຂ້ອຍມື້ນີ້ ຮັບຮອງວ່າແຊບແນ່ນອນພີ່ນ້ອງເອີຍ. ພໍແຕ່ຕັກອອກມາຈາກໝໍ້ແລ້ວ ຂ້ອຍກໍຊິມາຕຳຍົກຍາກຍົກຍາກຈັກສາມສີ່ຫ້າບາດນີ້ ກໍຊິໄດ້ປະມານນີ້ແຫຼະ. ເຮົາກໍຊິບໍ່ຕຳແຫຼກຫຼາຍ ເຮົາກໍຊິເອົາໄປໃສ່ໝໍ້ຄືນບາດນີ້. ພໍແຕ່ເອົາໄປໃສ່ໝໍ້ແລ້ວ ເຮົາກໍຊິໃສ່ອັນນັ້ນເຮົາໄປເລີຍ ຜັກຫອມບົ່ວ ຫຼືວ່າຕົ້ນຫອມ ຜັກຊີ ຜັກອີນາງຕູຂອງເຮົາ ຫຼືວ່າຜັກອີ່ຕູຂອງເຮົານີ້ເນາະ ໃສ່ໄປໃນໝໍ້ເລີຍ. ແລ້ວເຮົາກໍຊິຄົນກະດອຍກະດອຍໜ້ອຍໜຶ່ງນີ້ ໜ້າຕາກໍຊິອອກມາປະມານນີ້ແຫຼະ. ເປັນຕາແຊບຢູ່ບໍ່ທຸກຄົນ? ໃຫ້ຄະແນນຂ້ອຍແດ່ເດີ. ແຕ່ສຳລັບຂ້ອຍວ່າແຊບແນ່ນອນ ເພາະວ່າຂ້ອຍເປັນຄົນເຮັດເອງ.